ທ່ານຜູ້ຊົມທີ່ເຄົາລົບ, ນ້ອງໆນັກຮຽນໃນໂຮງຮຽນປະຖົມນານົກຂຸ້ມ ຕ່າງກໍດີໃຈເມື່ອໄດ້ຫຼິ້ນໃນສະໜາມເຄື່ອງຫຼິ້ນໃໝ່ຢ່າງສະໜຸກສະໜານ ເພື່ອສ້າງພັດທະນາການຂອງເດັກ ແລະ ສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນໃນຊົ່ວໂມງເລີກຫຼິ້ນ. ດີໃຈໄດ້ຫຼິ້ນເຄື່ອງຫຼິ້ນຢູ່ໂຮງຮຽນ ເຢ. ມື້ນີ້ຫຼານມາຫຼິ້ນຂອງຫຼິ້ນ ຮູ້ສຶກວ່າມ່ວນແຮງ ແລະກະຄັກແຮງ. ບາດຫຼານເລີກໂຮງຮຽນມາ ຫຼານຊິມາຫຼິ້ນອີກ. ດີໃຈແຮງ ມ່ວນຫຼາຍ. ສະໜາມເຄື່ອງຫຼິ້ນຂອງເດັກນ້ອຍແຫ່ງນີ້ ແມ່ນຕັ້ງຢູ່ໃນໂຮງຮຽນປະຖົມສົມບູນນານົກຂຸ້ມ, ບ້ານນານົກຂຸ້ມ, ເມືອງທຸລະຄົມ, ແຂວງວຽງຈັນ, ເຊິ່ງໄດ້ກໍ່ສ້າງສຳເລັດ ແລະ ມີພິທີມອບຮັບໃຫ້ກັບໂຮງຮຽນປະຖົມນານົກຂຸ້ມຢ່າງເປັນທາງການ. ສະໜາມເດັກຫຼິ້ນດັ່ງກ່າວ ແມ່ນທຶນຊ່ວຍເຫຼືອຈາກສະໂມສອນໂຣຕາຣີ ປະເທດເກົາຫຼີ. ທ່ານນາງ ບັງ ເຮຍຢອງ ປະທານສະໂມສອນໂຣຕາຣີຈາກສາທາລະນະລັດເກົາຫຼີ ໄດ້ກ່າວວ່າ, ສະໂມສອນໂຣຕາຣີສາທາລະນະລັດເກົາຫຼີ ໄດ້ເຫັນຄວາມສຳຄັນຂອງສະໜາມເຄື່ອງຫຼິ້ນໃຫ້ກັບເດັກນ້ອຍ, ເຊິ່ງຜ່ານມາສະໂມສອນແມ່ນໄດ້ຊ່ວຍສະໜັບສະໜູນສະໜາມເຄື່ອງຫຼິ້ນເດັກນ້ອຍຢູ່ຕ່າງປະເທດຫຼາຍກວ່າ 100 ແຫ່ງ ແລະ ຢູ່ບັນດາປະເທດອາຊີຕາເວັນອອກສຽງໃຕ້. ທຳອິດແມ່ນສ້າງຢູ່ປະເທດກຳປູເຈຍ. 저는 이제 국제 로타리 3630 지구에서 뭔가 봉사활동에 있어서 ການສ້າງສະໜາມເຄື່ອງຫຼິ້ນເດັກນ້ອຍຢູ່ໂຮງຮຽນປະຖົມນານົກຂຸ້ມແຫ່ງນີ້ ແມ່ນເພື່ອໃຫ້ນັກຮຽນພາຍໃນໂຮງຮຽນໄດ້ຫຼິ້ນຢ່າງສະໜຸກສະໜານ, ເປັນໂອກາດດີເພື່ອຄວາມຝັນ, ຄວາມຫວັງ ແລະ ສຸຂະພາບຂອງເດັກນ້ອຍ. ທ່ານນາງ ທະນົງພອນ ອິນທະຈິດ ຜູ້ອຳນວຍການໂຮງຮຽນປະຖົມສົມບູນນານົກຂຸ້ມ ໄດ້ກ່າວສະແດງຄວາມຂອບໃຈຕໍ່ສະໂມສອນໂຣຕາຣີຈາກປະເທດເກົາຫຼີ ທີ່ເຫັນຄວາມສຳຄັນຂອງນ້ອງໆນັກຮຽນ ໃຫ້ໄດ້ມີສະຖານທີ່ຫຼິ້ນຢ່າງເບີກບານມ່ວນຊື່ນພາຍໃນໂຮງຮຽນ. ໂຮງຮຽນຂອງພວກເຮົາໄດ້ຮັບທຶນຈາກບໍລິສັດ ຫຼືວ່າໂຄງການມາຈາກສະໂມສອນໂຣຕາຣີ ທີ່ມາຈາກ ສສ ເກົາຫຼີໃຕ້. ຂ້າພະເຈົ້າໃນນາມຜູ້ອຳນວຍການໂຮງຮຽນ ຮູ້ສຶກດີໃຈ ແລະ ພາກພູມໃຈທີ່ວ່າເພິ່ນມີເຄື່ອງຫຼິ້ນມາມອບໃຫ້ນັກຮຽນ, ເພາະວ່າໂຮງຮຽນບ້ານເຮົາເນາະ ກະຂາດເຄື່ອງຫຼິ້ນ ທີ່ວ່າເພິ່ນມາມອບມື້ນີ້ ກໍຖືວ່ານັກຮຽນນັ້ນດີໃຈ, ຄູອາຈານກໍດີໃຈນະ. ໂຮງຮຽນປະຖົມສົມບູນນານົກຂຸ້ມ ມີນັກຮຽນທັງໝົດ 133 ຄົນ, ຍິງ 64 ຄົນ. ໃນນັ້ນມີຄູອາຈານທັງໝົດຫົກທ່ານ, ຍິງຫ້າທ່ານ. ພ້ອມນັ້ນ, ໂຮງຮຽນຍັງມີຊັ້ນອະນຸບານ, ມີນັກຮຽນທັງໝົດ 54 ຄົນ, ຍິງ 24 ຄົນ, ມີຄູອະນຸບານສາມທ່ານ. ການຊ່ວຍເຫຼືອປຸກສ້າງສະໜາມຫຼິ້ນໃຫ້ກັບນັກຮຽນໃນຄັ້ງນີ້ ຈະເປັນໂອກາດທີ່ດີໃຫ້ກັບເຂົາເຈົ້າ ເພື່ອເສີມພັດທະນາການ, ເສີມສ້າງຄວາມສຸກ ແລະ ສິ່ງສຳຄັນແມ່ນເພື່ອຊ່ວຍໃຫ້ນ້ອງໆນັກຮຽນສົນໃຈຢາກມາໂຮງຮຽນຫຼາຍຂຶ້ນ.